ງົວມານັ່ງ. ສຽງດີຈັງເນາະ. ເຈົ້າ ສຸກສະບາຍດີບັນດາແຂກບັນດາທ່ານທີ່ກຽດ ບໍລິການສຸກສັນວັນນີ້ວ່າໄດ້ຈັ່ງໃດ ເຈົ້າ ເຈົ້າເຂົ້າມາແລ້ວພີ່ນ້ອງເນາະ ກໍເຊີນບັນດາແຂກບັນດາທ່ານ ຖ້າວ່າມາບໍ່ເຖິງເຈົ້າໜ້າທີ່ແອດມິນທີ່ຢູ່ພຸ້ນແລ້ວ ກໍເຊີນທາງໃນພີ້ເລີຍ. ມື້ນີ້ເຈົ້າພາບທັງສອງກ້ຳສອງຝ່າຍ ຢືນຄອຍຮັບຕ້ອນທ່ານດ້ວຍຄວາມຍິ້ມແຍ້ມແຈ່ມໃສ. ກໍຂໍອະໄພນຳຄອບຄົວທີ່ສູນເສຍນະເຈົ້າເນາະ ແລະກໍສະແດງຄວາມດີໃຈນຳຄອບຄົວທີ່ມີ ແລະໄດ້ເຂົ້າໄປເອົາແຮງເຂົ້າກັນ. ໂຄສົກກໍບໍ່ສະບາຍ ເປັນຫວັດໄດ້ 4-5 ວັນແລ້ວຍັງບໍ່ຫາຍ. ດີທັນ ມື້ນີ້ເອົາທັງນ້ອງບ້ານກ່ອນມື້ນີ້ນະ ທັງໃນຄະລຳດີ ຈັ່ງໃດກໍຢ່າ ງານທີ່ບໍ່ເປັນສິລິມງຄຸນກໍອອກຈາກງານນີ້ໄປ. ການເຊີນນະເຈົ້າເດີ ຖ້າວ່າບັນດາແຂກບັນດາທ່ານ ທັງສະພາບບັນດາແຂກບັນດາທ່ານເຂົ້າມາທາງໃນພີ້ເລີຍເນາະ ມີໂຕະຕັ່ງເຕັນ ອາຫານການກິນໄວ້ຄອຍບໍລິການທ່ານ. ແຄ່ນ້ອງເລີຍໄປເລີຍມາ ແຄ່ນ້ອງເລີຍໄປເລີຍມາ ລວງອອກມາເປັນຄຳຄວນຄຳ ແຄ່ນ້ອງມາຢ້ຽມຊອຍພາກອດ ແລະພາຈະຈອນໄປຕາມ ແຄ່ນ້ອງຕົວພອຍຕົວງາມ ພະຍາຍາມໄປສູ່ທີ່ພັກທີ່ຢູ່ທ່າມກາງ ບອກຄຳລ່ວງໜ້າຈະມີໂພຍໄພ ບອກຄຳລ່ວງໜ້າຈະມີໂພຍໄພ ບໍ່ເລີຍຕໍ່ໄປໃນຈັນ ອ້າຍບໍ່ມີເງິນຈະຊື້ຮັກນ້ອງ ອ້າຍບໍ່ມີທອງ ອ້າຍບໍ່ມີຄຳຈະໃຫ້ນ້ອງໃສ່ ຈຶ່ງປ່ອຍຮັກ ອ້າຍບໍ່ມີລົດຈະໃຫ້ນ້ອງຂີ່ ແຕ່ເປັນສິ່ງທີ່ ວາສະໜາອ້າຍມັນຕ່ຳ ເປັນຄົນ ມື້ນີ້ຈະໄດ້ປົດເກີບຟ້ອນຢູ່ ມັນຊິສຽບເອົາບັງຫີນເຫີບ. ມີແຕ່ຜູ້ຈົບໆງາມມື້ນີ້ເນາະ. ຄັນຊັ້ນກໍຂໍອະນຸຍາດຮຽນເຊີນຕາງໜ້າເຈົ້າພາບຂຶ້ນກ່າວເປີດງານ ຂໍຮຽນເຊີນ ຮຽນເຊີນເຈົ້າ. ຂໍສະບາຍດີບັນດາທ່ານແຂກມີກຽດທັງຫຼາຍ, ລວມທັງເອື້ອຍອ້າຍນ້ອງ, ພະນັກງານ, ຄູອາຈານ, ຕຳຫຼວດ, ທະຫານ, ພະນັກງານ, ແພດໝໍ, ພໍ່ຄ້າຊາວຂາຍ, ຊາວໄຮ່ ທີ່ເສຍສະຫຼະເວລາມາຮ່ວມງານວິວາມົງຄຸນໃນມື້ນີ້. ຂ້າພະເຈົ້າຮັບກຽດຕາງໜ້າເຈົ້າໂຄດລຸງຕາ ເປັນເຈົ້າພາບທັງສອງຝ່າຍ ຂຶ້ນມາກ່າວເປີດພິທີງານວິວາມະຫາມົງຄຸນໃນມື້ນີ້. ກ່ອນອື່ນຂໍຮຽນອົງການຈັດຕັ້ງບ້ານ ມື້ນີ້ກໍເປັນມື້ສັນວັນດີ, ມື້ສີວັນຊອບ, ມື້ປະກອບວັນງາມ, ເປັນມື້ວັນວິວາທີ່ຊາວລາວຂອງພວກເຮົາເຄີຍປະຕິບັດກັນມາ ເຊັ່ນພໍ່ແມ່ແຕ່ເຖົ້າແກ່ຕາຍາຍ. ມື້ນີ້ເປັນມື້ງາມຍາມດີ, ເປັນມື້ວັນວິວາມະຫາມົງຄຸນ ລະຫວ່າງທ້າວຕຸ້ຍ ຜູ້ເປັນລູກ ແລະ ຫຼານຊາຍ ແລະ ນາງບົງ ຜູ້ເປັນລູກ ແລະ ຫຼານສາວ. ມາຮອດເວລານາທີນີ້ ຖືວ່າທັງສອງຝ່າຍ ຄືຄູ່ບ່າວສາວ ໄດ້ປະຕູວິວາ ເປັນຝັ່ງເປັນຝາ ເປັນຜົວແກ້ວເມຍທິບ ເປັນຄູ່ຜົວເມຍທີ່ຖືກຕ້ອງຕາມກົດໝາຍທີ່ວາງອອກ. ອີກຢ່າງໜຶ່ງ, ຂ້າພະເຈົ້າຂໍຕາງໜ້າເຈົ້າໂຄດລຸງຕາທັງສອງຝ່າຍ ຂໍຝາກຝັງຄູ່ບ່າວສາວ ຫຼື ຄູ່ສ້າງຄອບຄົວໃໝ່ໃນມື້ນີ້ ໃຫ້ທັງເຖົ້າແກ່ລຸງຕາ, ເຖົ້າແກ່ຕານາຍ, ຍາດຕິພີ່ນ້ອງທັງຫຼາຍ ຊ່ວຍອົບຮົມ, ຊ່ວຍແນະນຳ ເພື່ອໃຫ້ຄອບຄົວຂອງຄູ່ບ່າວສາວ ຫຼື ຄູ່ສ້າງຄອບຄົວໃໝ່ໃນມື້ນີ້ ຊ່ວຍເບິ່ງຊ່ວຍແຍງ ຫາກໄປບໍ່ຊ່າງ ຍ່າງບໍ່ງາມ ໄປບໍ່ຖືກປ່ອງ ລ່ອງບໍ່ຖືກແປວ ບໍ່ຖືກທາງ ເຮັດບໍ່ໄດ້ ໃຫຍ່ບໍ່ຂຶ້ນ ຍ້ອນຄວາມຮູ້ເທົ່າບໍ່ເຖິງການ. ກໍຂໍໃຫ້ບັນດາທ່ານ ບັນດາແຂກ ຫຼື ປູ່ຍ່າຕາຍາຍ ເຖົ້າແກ່ລຸງຕາ ຊ່ວຍອົບຮົມບົ່ມສອນ ເພື່ອໃຫ້ຄູ່ສ້າງຄອບຄົວໃໝ່ໃນມື້ນີ້ ໃຫ້ພວກເຂົາເຈົ້າທັງສອງກາຍເປັນຄູ່ຍອດທອງກະບອງຍອດເພັດ ເປັນຝັ່ງເປັນຝາ ເປັນຄູ່ສາມີພັນລະຍາທີ່ອົບອຸ່ນ ເປັນຜົວແກ້ວເມຍທິບ ເປັນຜົວຮັ່ງເມຍມີ ຢູ່ນຳກັນຈົນພັນປີ ຢ່າໄດ້ເບື່ອໜ່າຍ. ມາຮອດເວລານາທີນີ້ ເພື່ອເປັນການຕອບບຸນແທນຄຸນບັນດາທ່ານແຂກ ມີແຕ່ພາເຂົ້າ ອາຫານການແກ້ມການດື່ມ ໄວ້ຄອຍຕ້ອນຮັບບັນດາທ່ານແຂກທີ່ມາຮ່ວມງານໃນມື້ນີ້ ເພື່ອຮັບປະທານອາຫານທ່ຽງ ແລະ ຮ່ວມມ່ວນຊື່ນນຳເຈົ້າພາບທັງສອງຝ່າຍ. ແຕ່ຢ່າງໃດກໍດີ, ຖ້າຫາກວ່າອາຫານການກິນບໍ່ພຽງບໍ່ພໍ, ເຄື່ອງແກ້ມຂອງດື່ມຂາດຕົກບົກຜ່ອງ, ເປັນຕົ້ນ ເຂົ້າປາອາຫານຂາດເຂີນ, ເຫຼົ້າຢາປາແປ້ງບໍ່ພຽງບໍ່ພໍ ຫຼື ນ້ຳສີທອງຟອງສີຂາວ ບໍ່ພຽງບໍ່ພໍ ຫຼື ຂາດຕົກບົກຜ່ອງສິ່ງໃດ, ຂໍໃຫ້ບັນດາທ່ານຄິດເສຍວ່າອາຫານໝົດ ກະສະແດງວ່າເພິ່ນເຮັດຫຼາຍຊັ້ນເນາະ ພີ່ນ້ອງເນາະ ບັນດາທ່ານເນາະ. ແຕ່ເຖິງຢ່າງໃດກໍດີ, ຂໍໃຫ້ບັນດາທ່ານແຂກທຸກໆທ່ານທີ່ມາຮ່ວມງານໃນມື້ນີ້ ກິນເຂົ້າສາມັກຄີ ເຂົ້າທ່ຽງສາມັກຄີນຳເຈົ້າພາບພວກເຮົາ ແລະ ຮ່ວມມ່ວນຊື່ນນຳພວກເຮົາຈົນເຖິງເວລານາທີອັນເໝາະສົມ. ເລີກລາກັນແລ້ວ ບັນດາທ່ານທີ່ຈະເດີນທາງກັບເຮືອນກັບຊານ ຂໍອວຍໄຊໃຫ້ພອນແດ່ບັນດາທ່ານແຂກ ຈົ່ງເດີນທາງຮອດເຮືອນຊານບ້ານຊ່ອງດ້ວຍຄວາມປອດໄພ ມີຄວາມສຸກສົມ. ຂໍບັນດາທ່ານເປີດກັບແກ້ມກິນດື່ມ ແລະ ຮ່ວມສາມັກຄີນຳເຈົ້າພາບພວກຂ້າພະເຈົ້າ. ຂໍຮຽນເຊີນ ແລະ ຂໍຂອບໃຈ. ສາວທຸກທ່ານ ສຳຄັນໄພ ລົງຈາກເວທີເຂົ້າສູ່ພາເຂົ້າສາມັກຄີ ໃນໂອກາດສຸກສັນວັນວາຂອງ ທີ່ທາງເຈົ້າພາບທັງສອງກ້ຳສອງຝ່າຍ ໄດ້ຊອກຫາມື້ຫາຍາມ ຈົນໄດ້ວັນທີ 5 ມີນາ 2005 ໄດ້ຈັດງານດອງໃຫ້ແກ່ທັງຜູ້ເປັນລູກເປັນຫຼານ ຄືທັງຕຸ້ຍ ພວງມະນີ ແລະ ນາງບົງ ຜູ້ເປັນລູກເປັນພາບ ປີໃໝ່ໂອກາດໜ້າ ບຸນມີສາຍເຖິງ ກະຈະພໍ້ກັນໄປອີກນະຈ້າເດີ. ຄັນຖ້າວ່າອາຫານກິນບໍ່ພຽງບໍ່ພໍ ບໍ່ເຖິງບໍ່ເຖິງ ເຂົ້າແຂງແກງຈາງ ລາບບໍ່ນົວ ຂົ້ວບໍ່ຫອມ ການຮັບຕ້ອນບໍ່ທ່ວງທັນ ເຈົ້າພາບເພິ່ນກໍຝາກມາໃຫ້ທາງບັນດາແຂກປະທານອະໄພໃຫ້ເພິ່ນດ້ວຍ. ຄັນຖ້າວ່າອາຫານການກິນພຽງພໍ ກໍຖືວ່າອ້າຍລ້ຽງຄົວກິນເຜື່ອ, ຄັນຖ້າອາຫານການກິນບໍ່ພຽງບໍ່ພໍ ກໍຖືວ່າອ້າຍລ້ຽງຄົວກິນແຊບ ບໍ່ແມ່ນອ້າຍລ້ຽງລັກກິນປະເດີເຈົ້າເດີ. ມື້ນີ້ກໍເປັນມື້ສັນມະດີ ມື້ສີວັນຊອບແດ່ ຫຼາຍໆຄົນ ອູ້ ຍັງງ່ອຍເຫງົາ ປະມານ 3-4 ໂມງພຸ້ນແຫຼະ ກໍຈະເປັນນົກກິນບັກໄຮ ປະເພນີມັນພີ່ນ້ອງ. ທຳອິດກໍຍັງມິດໆຈິລິດຢູ່. ຫຼັງຈາກນ້ຳສີເຫຼືອງຟອງສີຂາວເຂົ້າໄປພຽງພໍແລ້ວ ຈັ່ງເບິ່ງບາດນີ້ນະ. ຊົມເຊີຍທັງເອັມເຖົ້າເດີ ເປັນມືກ້ອງວິດີໂອໃຫ້ເນາະ. ບໍ່ຖ່າຍວົງດົນຕີຈັກບາດ ເອັມເຖົ້ານີ້ກໍໄດ້ ໄປ ວົງດົນຕີຍົກທິມກັບ. ອັນເຈ້